ລໍຖ້ານ້ອງໆເພິ່ນກິນເຂົ້າ ກິນຂະໜົມກ່ອນ. ລູກໃຜ ລູກໃຜ ລູກໃຜວະ? ອີ່ມແລ້ວບໍ່ ຫຼືວ່າຍັງ? ອີ່ມ. ອີ່ມແຕ່ວ່າຍັງກິນເນາະ. ອີ່ມແຕ່ຍັງກິນ. 3 ໂມງ. 3 ໂມງກະ 1 ໂມງຍັງ 20 ນາທີ. ຕອນນີ້ທີມງານຍັງພັກກິນຂະໜົມກ່ອນ ກິນຂອງຫວານກ່ອນພີ່ນ້ອງ. ສະບາຍດີ ສະບາຍດີ FC ທຸກທ່ານເນາະພີ່ນ້ອງ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າພີ່ນ້ອງເອີຍເນາະ. EP ນີ້ແມ່ນນ້ອງສາວລຽນກັບສາວນວນເພິ່ນຊິພາທີມງານໄປເບິ່ງຕາດຊຳປົວບໍ່ພີ່ນ້ອງເອີຍ. ຢູ່ເຂດຊາຍແດນລາວຫວຽດພີ່ນ້ອງເອີຍເນາະ. ເປັນຈັ່ງໃດກໍໄປຕິດຕາມຊົມກັນພີ່ນ້ອງເນາະ. ນ້ອງເພິ່ນຊິພາໄປ ຊິພາໄປຕາດຫຍັງເກາະ? ໄປຕາດຫຍັງເນາະ? ຕາດຕະປວງ. ຕະປວງ. ໂອ້ ຕາດຕະປວງ. ໄປກ່ອນເດີ. ນ້ອງເພິ່ນຊິເດີນທາງໄປກ່ອນ. ມາລຽນ ມາໃສ່ ນ້ອງເພິ່ນຊິກຳລັງຊິພາໄປພຸ້ນ. ໃຊ້ນ້ຳມັນ ມາຂາຍໃຫ້ອ້າຍເບິ່ງ ມີບໍ່? ນ້ຳມັນ ນ້ຳມັນລົດມີບໍ່? ເບິດແລ້ວ. ໂອເຄ ໂອເຄ ກໍໄດ້. ນ້ຳມັນບໍ່ຮອດພີ່ນ້ອງ. ເອົາ ນ້ອງເພິ່ນຊິພາໄປຕາດພີ່ນ້ອງ. ວ່າບໍ່ ບໍ່ຄືໄດ໋ ບໍ່ຄື ບໍ່ຄື. ດຽວບ່າວໄທຊິໄປໃສ່ນ້ຳມັນກ່ອນພີ່ນ້ອງ. ນ້ອງເພິ່ນຊິພາໄປຕາດເນາະ ໄປເບິ່ງຕາດ ຊື້ນ້ຳມັນແດ່. ຕອນນີ້ນ້ອງເພິ່ນກຳລັງພາທີມງານໄປເລີຍເນາະ. ໂອ້ ໄປກ່ອນ ໄປກ່ອນ ຍັງບໍ່ຮອດບໍ່ນີ້? ໄປກ່ອນເລີຍ. ປາໂທ້ ໄກແທ້ວ່າພີ່ນ້ອງ ໄກແຮງ ໄກແຮງພີ່ນ້ອງເອີຍ. ຕອນນີ້ທີມງານກະກຳລັງເດີນທາງໄປພີ່ນ້ອງເອີຍ. ເສັ້ນທາງໄກແຮງອັນນີ້ ໄປທາງຝັ່ງຫວຽດພຸ້ນນະພີ່ນ້ອງ. ເສັ້ນທາງເປັນພູແຮງເດ້ພີ່ນ້ອງເອີຍ. ໂອ້ ນ້ອງໆເພິ່ນພາໄປເນາະ. ເສັ້ນທາງສຸດໂຫດເລີຍພີ່ນ້ອງເອີຍ ເສັ້ນທາງສຸດໂຫດເລີຍ ວິວໂຄດໄດ້ເລີຍພີ່ນ້ອງ. ງາມ. ປັນໝູ່ບ້ານອີກນະພີ່ນ້ອງ. ໂອ້ໂຕ ງາມເລີຍ. ວິວໂຄດໄດ້ເລີຍເນາະ ສວຍແຮງ ສາດໂຄດເລີຍ. ໂອ້ ໝູ່ບ້ານນີ້ຄືວ່ານ້ອຍໆໜຶ່ງພີ່ນ້ອງເອີຍ ໝູ່ບ້ານ. ໂອ້ ສະບາຍດີ ສະບາຍດີ ໂອ້ ສະບາຍດີ. ເດີນທາງມາໄກໆ ພີ່ນ້ອງເອີຍ ນ້ອງໆເພິ່ນພາໄປເນາະ. ຍັງໄກບໍ່ນ້ອງ? ຍັງໄກອີກນີ້. ໄກ. ປາໂທ້ ຍັງບໍ່ຮອດຢູ່ພີ່ນ້ອງເອີຍ. ນ້ອງເພິ່ນວ່າຍັງບໍ່ຮອດ ຍັງໄກຢູ່ພີ່ນ້ອງ. ໂອ້ ສົມຄວນຢູ່ການເດີນທາງມາມື້ນີ້. ມັນເປັນຝັ່ງຫວຽດບໍ່ນີ້ ບ້ານນ້ອງ? ລາວ ລາວ. ຝັ່ງລາວນີ້. ຮະ ລາໂກບໍ່ນີ້? ອໍ ມາຮອດຈຸດຊຸມລາໂກພີ່ນ້ອງເອີຍເນາະ ຈຸດຊຸມລາໂກ ແຕ່ວ່າຍັງບໍ່ຮອດຢູ່ ບ່ອນທີ່ນ້ອງຊິພາໄປເນາະ. ທີມງານກັບ ໂອ້ ທີມງານເພິ່ນເມື່ອຍໆ ພີ່ນ້ອງ. ເປັນໄດບໍ່ ຫົວຄຳ? ລະແກ ລະແກ ເມື່ອຍອີ່ຫຼີເນາະ. ແບບນີ້ບໍ່ໄຫວດອກ ແບບນີ້ເນາະ. ບໍ່ເປັນຫຍັງ ຜູ້ສາວມາແລ້ວມີແຮງ ສູ້ໆຢູ່ເນາະ. ເຮັດນັ້ນແຫຼະ ທາງໃດ ໄປທາງໃດ? ລອງເບິ່ງກ່ອນ. ຍັງໄກບໍ່ນ້ອງ? ຈັກຫຼັກ? ໄກສ່ຳໃດກໍບໍ່ໄກສ່ຳເຂົ້າໃນໃຈເຈົ້າດອກ. ເອີຍ ໄກຢ່າ ແຕ່ວ່າໃຈອ້າຍຢູ່ໃກ້ໆໃຈນ້ອງແລ້ວກໍພໍ. ເອີຍ ຂ້ອຍເມືອແລ້ວເດີ ດຽວນີ້ເດີ. ຈົນໄຟມັນເປັນໜ້າເປັນຫຼັງຢູ່. ລໍຖ້າເພິ່ນຊວນໝູ່ເພິ່ນໄປ. ໂອ້ ວິວງາມເລີຍພີ່ນ້ອງເອີຍ. ຕອນນີ້ທີມງານກຳລັງເດີນທາງຕໍ່ນະພີ່ນ້ອງ. ວິວມາເຈີ ວິວງາມໆ ພີ່ນ້ອງ. ໂອ້ ໂຄດໄດ້ເລີຍ ວິວງາມແຮງ. ອັນນີ້ກໍຈະເປັນທົ່ງນາເນາະ ຈະເປັນນາແຊງເຂົາເຈົ້າພີ່ນ້ອງເອີຍ ນາແຊງເນາະ. ໂອ້ ວິວງາມແຮງເລີຍ ໂຄດໄດ້ເລີຍ. ກຳລັງເດີນທາງໄປຕໍ່ພີ່ນ້ອງ ຍັງບໍ່ຮອດຕາດຊ້ຳນະ. ຈັ່ງໃດກໍໄປເຈີກັນຢູ່ທີ່ຕາດລະພີ່ນ້ອງ. ຊາຍແດນຫວຽດແລ້ວພີ່ນ້ອງເອີຍ. ອັນນີ້ກໍເປັນທາງຝັ່ງຫວຽດແລ້ວພີ່ນ້ອງ ຫວຽດນາມເນາະ ທາງຝັ່ງຫວຽດນາມເດີພີ່ນ້ອງ. ໂອ້ ວິວງາມ ວິວງາມພີ່ນ້ອງ. ອ້າຍນ້ອງຝັ່ງຫວຽດ ຝັ່ງຫວຽດພີ່ນ້ອງ ຝັ່ງຫວຽດນາມ. ນີ້ຈະເປັນຮ້ານຂາຍເຄື່ອງເນາະ ທາງຝັ່ງຫວຽດ. ວິວງາມເລີຍ. ວິວບໍ່ໄດ້ເລີຍເນາະ ສວຍສົດງົດງາມແຮງອີ່ຫຼີ ງາມໆ ພີ່ນ້ອງ. ນີ້ເປັນທ້ອງຝັ່ງຫວຽດ. ຕອນນີ້ນ້ອງໆ ເພິ່ນຊິຊື້ເຄື່ອງ. ສະບາຍດີ ສະບາຍດີເດີ. ບັດສ່ວນ ບັດສ່ວນ. ໂອ້ ງາມໆ ແຮງເດ້ພີ່ນ້ອງເອີຍ. ໂອ້ ມີທາງຢູ່ເນາະ ປ່ຽນກັນ. ວັນຫົວໂກ ດົງຫ້າ. ເອົາ ຄູນລອງເບິ່ງ. ປ່ຽນເງິນ 330,000. ປ່ຽນເງິນ ບາດນີ້ບໍ່ໄດ້ເຂົ້າມາ ບໍ່ໄດ້ປ່ຽນເງິນ. ສອງສາວຊິປ່ຽນເງິນ 50,000 ບໍ່ມີ. ເທົ່າໃດ? 50,000. 300,000 ຫາ 300,000 ເທົ່າໃດ? ເງິນດົງ 300,000 ເງິນກີບ ເງິນດົງເທົ່າໃດ? ປ່ຽນ 500,000 ເທົ່າ 500,000 ບໍ່? ເອົາໄປ 500,000 ເທົ່າໃດນີ້? ຄືນກໍໄດ້ 300,000 300,000 ນະ ໄດ້ເງິນ 300,000 ກີບ ໄດ້ 330,000 ດົງ. ໂອ້ ສ່ຳໆ ກັນເນາະ ສ່ຳກັນ ສ່ຳກັນ. ແມ່ນ ໃຊ່ວ່າຢາກເມືອເລີຍ. ຕົວນີ້ຢາກຊື້ຫຍັງເນາະ ນ້ອງສາວເພິ່ນ? ໃຫ້ນ້ອງໆ ເພິ່ນຊື້ເຄື່ອງກ່ອນພີ່ນ້ອງເອີຍ. ສາວນວນວ່າຫວານໝາກໂມ ຫວານຄືນ້ອງຢູ່ພຸ້ນ. ຫວານກວ່າລາວອີກ. ໂອ້ຍ ລາວຫວານກວ່າໝາກໂມ ສາວນວນອີກຫວານກວ່າເນາະ. ແກະຕົວເຄັມນີ້ ມີແຕ່ຄົນຫວານ. ແມ່ສັ່ງຢູ່ຊັ້ນນະ ເຈີສາວລຽນແຮງເຕັກແລ້ວ ສາວລຽນແຮງຫວານ. ນ້ອງເພິ່ນພາໝາກໂມໄປ. អូនច័ន្ទប្រាក់គេហៅមក ໃຫ້ແລ້ວ ໃຫ້ແລ້ວຕິ ໃຫ້ແລ້ວເນາະ ໃຫ້ແລ້ວຫວາ ໃຫ້ແລ້ວ ຢອດເລີຍຈ້ະ. ຍັງ ໂມກິນຈະໃຫ້ແລ້ວບໍ່? ຍັງ ຍັງນີ້ ບໍ່ ເຮົາປ່ຽນ ປ່ຽນເງິນດົງຮຽບຮ້ອຍແລ້ວເນາະ. 300,000 ຕອນນີ້ໄດ້ຢູ່ 330,000 ດົງເນາະ. ຕອນນີ້ມີແຕ່ບ່າວໂກຍແລ້ວມີເງິນ ມີເງິນຫວຽດ. ຄ່າໝາກໂມນີ້ບໍ່ 20,000 ບໍ່? 20,000 ດົງ ອ່ະ ແລ້ວໃຫ້ລາວ ໄດ້ໝູໄດ້ ເອີຍ ຫຼັງຈາກຊື້ເຄື່ອງແລ້ວກະເດີນທາງໄປຕໍ່ພີ່ນ້ອງເອີຍ ສູ່ຫວຽດນາມພີ່ນ້ອງ. ນ້ອງໆ ເພິ່ນພາໄປເນາະ. ນ້ອງໄປຊື້ຫຍັງອີກເດ້ບັດນີ້? ດຽວນ້ອງເພິ່ນຊິໄປຊື້ນ້ຳຫຍັງອີກບາດນີ້. ຕອນນີ້ທີມງານກັບ ໂອ້ ຜູ້ສາວຊື້ໃຫ້ເນາະ. ໂອ້ ໂອ້ ບໍ່ໄຫວດອກບາດນີ້ ຜູ້ສາວຊື້ໃຫ້ກິນ. ປ້າ ມາໃຫ້ ປ້າ ຜູ້ສາວຊື້ເນາະ. ບ່າວໂກ້ຍກິນ ກິນຜູ້ສາວຊື້. ຜູ້ສາວຊື້ແຕ່ເງິນ. ເອີ ສາວຊື້ແຕ່ເງິນອ້າຍ ວ່າຕາຍແລ້ວ. ຢ້ຽມ. ນ້ອງໆເພິ່ນແວ່ຊື້ເຄື່ອງຫຼາຍໆ ພີ່ນ້ອງເອີຍ. ໂອ້ ໄດ້ເກີດໄກ່ ໃສ່ຕີນເດີ. ສາວລຽນ ຊິຮອດແລ້ວຕິ ຊິຮອດແລ້ວຕິ ຢູ່ໃນໃຈນ້ອງ. ຮອດແລ້ວ. ຍັງໄກຢູ່ບໍ່ ຢູ່ໃນໃຈນ້ອງ ຫຼືວ່າຢູ່ໄກ? ບໍ່ມີຫຍັງເລີຍ. ໂອ້ ມີກິນສອງຄົນເລີຍແມ່ນບໍ່? ຜູ້ສາວຊື້ໃຫ້. ເບຍ. ເອົາ ຂະຫຍາເອົາເບິດເລີຍ ເອົາເບິດ. ເອົາເບຍໃຫ້ ເອົາໜ້ອຍກິນ. ເຫັນນ້ອງລາວລັບຫຼອກ ເອົາໃຫ້ກູເລີຍ ເບິ່ງ ເບິ່ງ ໄດ້ຈັກຄົນລະ? ຫ້າຄົນ. ຈະເອົາຈັກຄົນ? 13,000. ຫືມ? 13,000 ດົງ. 13,000 ກີບ. 13,000 ກີບ. ຫືມ? ຄືກັນບໍ່? ໄດ້ເທົ່າໃດນີ້? ໜຶ່ງ ສອງ ສາມ ສີ່ ຫ້າ. ຍັງ 60,000 ໄດ້ຈັກຟອງ? ໄປອີກ. ມີເງິນດົງນີ້. ມັນກີບຄຳ ເທົ່າໃດ ໄດ້ເທົ່າໃດລະ? 13. ເອົາເງິນກີບ ເອົາ. ເປັນຫຼຽນ 20,000 ເນາະ. 60 70. ຜູ້ສາວ ເບິດແລ້ວ ຫຼາຍເບິດ. ນ້ຳມັນຜູ້ສາວ ຂອງກິນຂອງຜູ້ສາວ ນ້ຳມັນຂອງຜູ້ສາວ ເງິນຂອງຜູ້ສາວ. ມື້ນີ້ໃຫ້ເຈ້ລ້ຽງ. ເຈ້ມັນລ້ຽງ. 13 ຄູນ 5. ເພິ່ນກຳລັງໄລ່ເງິນຢູ່. ໄລ່ມັນຖືກເດ້. 80 ຫ້າ ຫົກ ເຈັດ ແປດ. ເຫຼືອບໍ່ຮະ? ເອີ ພີ່ນ້ອງ ຊື້ຫຍັງເດ້ ຫຼາຍໆເລີຍ ໂອ້ ຂະໜົມ. ກິນຫຍັງນີ້ ແລມ ໄອສະຄຣີມ. ພາມາກິນຢູ່ຫວຽດ ພີ່ນ້ອງເອີຍ ນ້ອງໆ ນ້ອງສາວເພິ່ນພາມາກິນຢູ່ຫວຽດ. ຈັກຫຍັງອີກອັນນີ້ ໃສ່ ເປັນໄດບໍ່? ເມື່ອຍຢູ່ບໍ່? ເມື່ອຍກາຍແຕ່ບໍ່ເມື່ອຍໃຈ. ເອີຍ. ຂ້ອຍຢູ່ບ້ານຫຍັງຊະ? ຂ້ອຍຢູ່ບ້ານຫຍັງຊະ? ເຈົ້າເມືອງນອງ. ຮະ? ເມືອງນອງ ເມືອງນອງ ບ້ານຫຍັງລະ? ນະ ບໍ່ຮູ້ຊ້ຳ. ໄປບ້ານຫຍັງ? ເອີ ໄປບ້ານສະແລນ. ບ້ານສະແລນໃຕ້. ຮະ? ເມືອງເຊໂປນ. ລູກໃຜ? ຮະ? ລູກໃຜ? ຖາມວ່າລູກເນາະ ຊື່ພໍ່ຈັ່ງໃດ ຊື່ແມ່ຈັ່ງໃດ ຫ້ວຍ ຕ່າງກັນ. ເອີ ລໍຖ້ານ້ອງໆເພິ່ນກິນເຂົ້າ ກິນຂະໜົມກ່ອນ. ລູກໃຜ ລູກໃຜ ລູກໃຜວະ? ອີ່ມແລ້ວບໍ່ ຫຼືວ່າຍັງ? ອີ່ມ. ອີ່ມແຕ່ວ່າຍັງກິນເນາະ. ເອີ ອີ່ມແຕ່ຍັງກິນ. 3 ໂມງ. 3 ໂມງກະ 1 ໂມງຍັງ 20 ນາທີ. ຕອນນີ້ທີມງານຍັງພັກກິນຂະໜົມກ່ອນ ກິນຂອງຫວານກ່ອນພີ່ນ້ອງ. ອັນນີ້ເປັນຮ້ານຄ້າຂອງຫວຽດນາມນະພີ່ນ້ອງ. ໂອ້ຍ ຊາວຫວຽດນາມ. ນີ້ເປັນຮ້ານຄ້າຂອງ See you again ຕົວນີ້ເນາະ. ຂຽນໄວ້ ໂອ້ ວິວງາມເລີຍພີ່ນ້ອງເອີຍ ສຸດຍອດເລີຍ. ອັນນີ້ເປັນທາງຫວຽດນາມເນາະພີ່ນ້ອງ ວິວງາມ. ວິວໂຄດງາມເລີຍ. ມ່ວນໆ ມ່ວນ. ອັນນີ້ຕ້ອງເປັນຝັ່ງຫວຽດນາມເນາະພີ່ນ້ອງເນາະ. ງາມຫຼາຍ ງາມຫຼາຍ. ຄລິບນີ້ກໍບ່າວໄທຊິຂໍປິດຄລິບກ່ອນພີ່ນ້ອງເອີຍເນາະ. ຄລິບການເດີນທາງມາສູ່ຊາຍແດນຫວຽດນາມພີ່ນ້ອງ ບ່າວໄທກໍຊິຂໍເດີນທາງກັບໄປຕາດອີກພີ່ນ້ອງເອີຍເນາະ. ຄລິບນີ້ກໍບ່າວໄທຊິຂໍປິດຄລິບກ່ອນພີ່ນ້ອງເອີຍເນາະ. ເຈີກັນ EP ຕໍ່ໄປເນາະ ຢູ່ທີ່ຕາດເນາະ ທີ່ຊາຍແດນລາວຫວຽດເນາະພີ່ນ້ອງ. ເຈີກັນຄລິບໜ້າເນາະພີ່ນ້ອງ. ບາຍບາຍພີ່ນ້ອງ.